FC ຖາມກັນເຂົ້າມາຫຼາຍເນາະ ພຽງເນາະ ວ່າເປັນຫຍັງຄືຕ້ອງເອົາພໍ່ຈ່ອຍກັບເຂົາລຸງປອນນີ້ເຮັດເຮືອນ ເປັນຫຍັງຄືບໍ່ຫາຊ່າງ ນູ້ນນັ້ນນີ້ ພີ່ນ້ອງເນາະ. ເພິ່ນກະເວົ້າກັນເຂົ້າມາຫຼາຍ ແລ້ວກະແຕ່ກີ້ເນາະ ແຕ່ບ່າວວຽງຖ່າຍຕອນແລກກະວ່າ ຕ້ອງເອົາເຂົາພໍ່ຈ່ອຍ ຕ້ອງເອົາເຂົາລຸງປອນນີ້ເຮັດ ມັນຈັ່ງຊິມີງານເນາະ ພຽງເນາະ. ພໍທີນີ້ເອົາເຂົາເຈົ້າໄປແຫຼະ ເຂົາເຈົ້າເຮັດບໍ່ໄດ້ໃຈກໍເຂົ້າມາຄອມເມັນນູ້ນນັ້ນນີ້ແຫຼະພີ່ນ້ອງເນາະ. ບາງເທື່ອກໍຢາກໃຫ້ເຂົ້າໃຈພີ່ນ້ອງ ຢາກໃຫ້ເຂົ້າໃຈວ່າສິ່ງທີ່ເຮົາເຮັດນີ້ ເຮົາກໍວ່າຄິດຖືກແລ້ວລະພີ່ນ້ອງເອີຍເນາະ. ກະຖືວ່າເອົາປະສົບການໃຫ້ທັງເຂົາພໍ່ຈ່ອຍ ແລ້ວກະທີມງານເຮົານີ້ກະຊ່ວຍກັນ ໂຕໃດເພິ່ນບໍ່ເຂົ້າໃຈ ແລ້ວກະຄືທາງທີມງານເຮົານີ້ກະມີຊ່າງຢູ່ ກະຄືທາງເຂົາບ່າວບອດນີ້ ເພິ່ນກະເປັນຊ່າງເຮັດເຮືອນປະສົບການມາຫຼາຍ. ກະຄືທາງບ່າວວຽງເອງນີ້ກະບໍ່ເຖິງຂັ້ນວ່າເປັນຊ່າງ ແຕ່ວ່າກະພໍຮູ້ຈັກເນາະ ເນາະ ກະພໍເຮັດວຽກເຮັດງານ ກະພໍໄດ້ພີ່ນ້ອງເອີຍ. ມີແຕ່ວ່າເບິ່ງໄປນຳກັນ FC ຊິວ່າແນວໃດພີ່ນ້ອງເນາະ. ຕິດຕາມ ຖ້າຢາກຮູ້ໃຫ້ຕິດຕາມພີ່ນ້ອງເອີຍເນາະ ວ່າຊິຈົບແບບໃດ ເຮືອນຄຸນຕາຄຸນຍາຍ. ເຮົາວ່າແມ່ໆ FC ນີ້ຄືຊິບໍ່ຖິ້ມເຮົາດອກພີ່ນ້ອງເອີຍເນາະ. ຄືແມ່ຄິມນີ້ກໍຄືຊິບໍ່ຖິ້ມດອກພີ່ນ້ອງ ເພິ່ນກໍຄືຊິຊ່ວຍໃຫ້ສຸດຫັ້ນແຫຼະພີ່ນ້ອງເນາະ. ຖ້າວ່າເພິ່ນໄດ້ຕັດສິນໃຈແລ້ວ ເຮົາຕ້ອງເບິ່ງຄລິບເບິດທຸກຄລິບພີ່ນ້ອງເອີຍ ຕິດຕາມແດ່ ເປັນກຳລັງໃຈໃຫ້ແດ່ພີ່ນ້ອງ. ໄປເບິ່ງກັນເລີຍພີ່ນ້ອງເອີຍເນາະ. ກັບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ ທາງຝັ່ງລາວ ແລະກະທາງຝັ່ງໄທ ແມ່ໆ FC ທີ່ເຂົ້າມາເບິ່ງມາຊົມ ເຂົ້າມາຕິດຕາມເນາະ ຄອຍກົດໄລກົດແຊ ເບິ່ງຄລິບເບິ່ງໂຄສະນາໃຫ້ວຽງທຸກໆຄລິບພີ່ນ້ອງເອີຍເນາະ. ມື້ນີ້ກັບມາຮອດເຮືອນ ກັບຈາກບ່ອນເຮັດວຽກເນາະ ພີ່ນ້ອງເນາະ ບ່ອນເຮັດວຽກ ບ່ອນຖ່າຍຄລິບ ແລ້ວກະຊິເປັນບ່ອນທຳງານຂອງເຮົາໃນຢູ່ຫັ້ນພີ່ນ້ອງເອີຍເນາະ. ກະຂໍຂອບບຸນຂອບຄຸນທຸກກຳລັງແຮງໃຈພີ່ນ້ອງເອີຍ ທຸກຄົນເນາະ ທຸກ FC ທີ່ເຂົ້າມາຄອມເມັນ ເຂົ້າມາຄອມເມັນ ແລ້ວກະໃນການຕິຊົມນູ້ນນັ້ນນີ້ພີ່ນ້ອງເອີຍເນາະ. ກະຄືເວົ້ານະພີ່ນ້ອງເອີຍ ມື້ນີ້ເນາະ ຄືທາງອັນບ່າວວຽງກັບບ່າວບອດພີ່ນ້ອງເອີຍ ເຂົ້າໄປເບິ່ງງານເນາະ ເຂົ້າໄປເບິ່ງງານ ຄືເຮົາຮູ້ຫັ້ນແຫຼະ ຄື FC ຮູ້ໆກັນຫັ້ນແຫຼະພີ່ນ້ອງເອີຍເນາະ. FC ຫຼາຍໆຄົນ ເພິ່ນກໍຢາກໃຫ້ທາງບ່າວວຽງນີ້ຫາຊ່າງ ຫາຊ່າງມາພີ່ນ້ອງເອີຍເນາະ ຫາຊ່າງມາ ແລ້ວກະຫາຊ່າງມາເຮັດເລີຍ ໂດຍຕົງເລີຍ ຈັ່ງຊັ້ນຈັ່ງຊີ້ຫັ້ນແຫຼະພີ່ນ້ອງເອີຍເນາະ. ບາດນີ້ພໍທີນີ້ເນາະພີ່ນ້ອງເນາະ ຊ່າງນະ ແຕ່ກ່ອນນະເຮົາຫາຢູ່ພີ່ນ້ອງ ເຮົາຫາຢູ່ ແຕ່ມັນແພງເນາະພີ່ນ້ອງເນາະ ມັນແພງ. ຂະໜາດຊ່ຳທີ່ເຮົາເຮັດນີ້ ເພິ່ນເວົ້າ 15,000 16,000 ພີ່ນ້ອງເອີຍເນາະ ຄ່າຊ່າງນະ ເງິນບາດເດ້ພີ່ນ້ອງ ໃຫ້ມັນແພງເນາະ ເພາະວ່າເທົ່າທີ່ເຮົາເຄີຍຈ້າງມາ ມັນກະມີແຄ່ຕົ້ນລະ 1,000 ບາດເນາະ ຖ້າເຮົາຍົກຂຶ້ນແປດຕົ້ນນີ້ກະຊິ 8,000 ບາດເນາະ ພຽງເນາະ ກະປະມານ 8,000 ບາດ. ແລ້ວນີ້ຄ່າຊ່າງແພງແດ່ ເງິນຄ່າຊ່າງເຮົາມັນບໍ່ມີເນາະ ພຽງເນາະ ມັນບໍ່ນັ້ນນະ ກະເລີຍເອົາລຸງປອນກັບອັນພໍ່ຈ່ອຍເນາະ ພຽງເນາະ ມາເຮັດ ແຕ່ເຂົາເຈົ້າກະເວົ້າຢູ່ດອກພີ່ນ້ອງເອີຍເນາະ ເຂົາເຈົ້າກະເວົ້າຢູ່ວ່າເຂົາເຈົ້ານີ້ເຮັດເປັນ ຫາກແຕ່ບໍ່ມີເຄື່ອງມືເນາະ ເຂົາເວົ້າຕອນແລກ. ບາດນີ້ເຂົາເຈົ້າຫາຊ່າງມາຄົນໜຶ່ງ ພໍດີບາດຮອດມື້ຊິເຮັດ ຮອດມື້ຊິເຮັດ ຮອດມື້ຂຸດຫຼຸມເນາະ ພໍດີຊ່າງເພິ່ນຜິດແຜນພີ່ນ້ອງເອີຍເນາະ ຊ່າງເພິ່ນວ່າຮ້າຍກັນ ທະເລາະກັນກັບລູກກັບເມຍ ແລ້ວກໍເລີຍບໍ່ໄດ້ມາ ແລ້ວກໍໂທຕິດຕໍ່ບໍ່ໄດ້ ນູ້ນນັ້ນນີ້ຫັ້ນແຫຼະ ຄືວ່າສ່ຽວຂອງຕາຈ່ອຍຫັ້ນແຫຼະພີ່ນ້ອງເອີຍເນາະ ແລ້ວກໍບໍ່ໄດ້ມາ. ເຮົາກໍເລີຍລົມກັນກັບທາງເຂົາລຸງປອນເນາະ ລົມກັນກັບຊຸມເພິ່ນ ແລະເລື່ອງເຮັດ ຄືບ່າວວຽງເວົ້າຫັ້ນແຫຼະ ເລື່ອງເຮັດນີ້ນະ ກໍມີແຕ່ວ່າທາງທີມງານເຮົານະຊິມາ ກໍສັ່ງໃຫ້ເພິ່ນຂຸດຂຸມໄວ້ຖ້າເນາະ ພຽງເນາະ ຂຸດຂຸມໄວ້ຖ້າ ແລ້ວກໍບອກໄລຍະເພິ່ນຂຸດຂຸມໄວ້ຖ້າ ແຕ່ທາງທີມງານເຮົານະມາຈັບລະລັບ ພີ່ນ້ອງເອີຍເນາະ. ເອົາ ທາງບ່າວບອດກໍຄືວ່າ ພິ່ນປະສົບການເພິ່ນໃນການເຮັດເຮືອນນີ້ກໍຖືວ່າມີເນາະ ພຽງເນາະ. ຄືທາງທີມງານເຮົານີ້ກໍຊ່ວຍກັນ ຖ້າເປັນກໍ່ເປັນຫຍັງ ອັນນີ້ນີ້ມັນກໍຊິບໍ່ຍາກ ເຮົາກໍພໍມີຄວາມຮູ້ແດ່ເລັກໆນ້ອຍໆ ພີ່ນ້ອງເອີຍເນາະ ກໍບໍ່ເຖິງຂັ້ນວ່າເກັ່ງເນາະ ພຽງເນາະ. ກໍເລີຍຊ່ວຍກັນ ແລ້ວກໍຢາກໃຫ້ທາງອັນລຸງປອນນີ້ມີງານເຮັດ ເພາະວ່າລາວມີຄວາມຕັ້ງໃຈນະພີ່ນ້ອງ ເພາະວ່າລາວມີຄວາມຕັ້ງໃຈ ແລ້ວກໍເຮົາບອກຫຍັງລາວກໍເຮັດຫັ້ນນະພີ່ນ້ອງ ແລ້ວກໍລາວຕ້ອນຮັບເຮົາດີເນາະ ເວລາເຮົາເຂົ້າໄປຫັ້ນເຮົາສຳຜັດໄດ້ ລາວຕ້ອນຮັບເຮົາດີ. ຢ່າງຄືພໍ່ຈ້ອຍເນາະ ກໍຄື FC ຮູ້ໆກັນຫັ້ນແຫຼະພີ່ນ້ອງເອີຍ ເຂົາເຈົ້າກໍອັນນັ້ນ ມີແຕ່ວ່າເຮົາຊິພະຍາຍາມບອກສອນ ແລ້ວກໍຄ່ອຍເວົ້າເນາະ ຄ່ອຍແກ້ໄຂບັນຫາໄປ. ຄືວ່າທີມງານເຮົານີ້ກໍຊິຊ່ວຍກັນໄປຕັ້ງໄປຍໍ ເຮົາຄຸຍກັນແລ້ວພີ່ນ້ອງເອີຍ. ແຄ່ມື້ນີ້ມັນເປັນມື້ເຄິ່ງຊື່ໆ ມື້ເຄິ່ງ ມື້ຂຸດຂຸມໄວ້ ທາງບ່າວວຽງກັບບ່າວບອດ ພໍ່ຈ້ອຍ ລຸງປອນ ກໍຄືວ່າທຳສຳເລັດແລ້ວໃນໂຕນີ້ນະ ທຳສຳເລັດແລ້ວໃນການເທຕີນເສົາເນາະ ເທຕີນເສົາໄວ້ ແລ້ວກໍເຄິ່ງໄວ້ ວັດລະດັບ ຈັບລະດັບໄລຍະໃສ່ ນີ້ກໍຮຽບຮ້ອຍແລ້ວລະພີ່ນ້ອງເອີຍເນາະ. ມັນກໍຊິບໍ່ຍາກເກີນຄວາມພະຍາຍາມພີ່ນ້ອງເອີຍເນາະ ເພາະວ່າຄືບ່າວວຽງເວົ້າຫັ້ນແຫຼະ ເພາະວ່າເງິນເຮັດເຮືອນຂອງຕາຍາຍນີ້ ເງິນເຮັດເຮືອນຂອງພໍ່ຕູ້ແມ່ຕູ້ນີ້ ມັນບໍ່ໄດ້ເຂົ້າມາແບບເປັນກ້ອນເປັນໜ່ວຍ ແບບວ່າຫຼາຍບາດດຽວຫັ້ນນະພີ່ນ້ອງ. ເພາະວ່າເຮັດໄປທີລະຂັ້ນຕອນເນາະ ຖ້າແມ່ເພິ່ນສົ່ງມາແບບພໍໂຕນີ້ ເຮົາກໍໄປຊື້ໂຕນີ້ ພໍປູນເຮົາຊື້ປູນ ພໍອິດບລັອກເຮົາຊື້ອິດບລັອກ ພີ່ນ້ອງເອີຍເນາະ. ພໍໄມ້ເຮົາຊື້ໄມ້ ສົມມຸດວ່າເພິ່ນສົ່ງເຂົ້າມາເນາະ ພຽງເນາະ. ແຕ່ວ່າທີ່ນີ້ນັ້ນ ມັນພໍສ່ຳນີ້ແຫຼະ ເຮົາກໍເຮັດສ່ຳນີ້ໄປກ່ອນ ພີ່ນ້ອງເອີຍ. ເຮົາເຮັດສ່ຳນີ້ໄປ ເອົາຍົກຕົວບ້ານຂຶ້ນເນາະ ຍົກເສົາຂຶ້ນ ແລ້ວກໍເທ ກໍ່ອິດບລັອກຂຶ້ນກ້ອນໜຶ່ງ ແລ້ວກໍເທຄານທັບ ເທຄານທັບ ເອົາສ່ຳນີ້ກ່ອນພີ່ນ້ອງເນາະ ໃຫ້ມັນຜ່ານຈຸດໆນີ້ໄປກ່ອນພີ່ນ້ອງເອີຍ. ທຸກສິ່ງທຸກຢ່າງກະ ບ່າວວຽງເອງກະຂໍກຳລັງໃຈຈາກ FC ນີ້ແຫຼະພີ່ນ້ອງເນາະ ກັບແມ່ໆເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ຂໍກຳລັງໃຈໃຫ້ທີມງານພີ່ນ້ອງເອີຍ. ມັນບໍ່ຄືເຮັດເຮືອນປູນນະ ມັນບໍ່ຄືເຮົາເຮັດເຮືອນແບບເຮືອນໄມ້ເນາະ. ເຮົາເຮັດເຮືອນໄມ້ນີ້ມັນຊິງ່າຍ ງ່າຍຍ້ອນຫຍັງພີ່ນ້ອງ? ຍ້ອນວ່າເຮົາຈັບຕອກໃສ່ ວັດ ແທກລະດັບເລັກນ້ອຍ ເຮົາຈັບຕອກໃສ່. ແຕ່ວ່າເຮົາເຮັດເຮືອນປູນນີ້ ຜູ້ບໍ່ຊ່ຽວຊານນີ້ກໍບາງເທື່ອມັນຈະບໍ່ຕົງ. ເວລາເຮົາຂຶ້ນຫຼັງຄານີ້ພີ່ນ້ອງ ຖ້າເຮົາວັດລະດັບບໍ່ໄດ້ນີ້ ມັນຈະບໍ່ໄດ້ເລີຍພີ່ນ້ອງ. ໃຫ້ເຮົາມຸງກັນ ມັນຊິບໍ່ໄດ້ສາກເລີຍເນາະ ພຽງເນາະ. ແຕ່ວ່າເຮົາກໍຢາກອະທິບາຍໃຫ້ FC ຟັງເນາະ ພຽງເນາະ. ເປັນຫຍັງເດ້ວ່າຄືບໍ່ຫາຊ່າງມາໂລດ ຄືບໍ່ຫາຊ່າງມາເຮັດໃຫ້ມັນແລ້ວ ນູ້ນນັ້ນນີ້. ອັນນີ້ກໍໃຫ້ເຂົ້າໃຈນຳພີ່ນ້ອງເອີຍເນາະ. ອັນນີ້ກໍໃຫ້ ເຮົາກໍຢາກໃຫ້ເຂົ້າໃຈນຳພີ່ນ້ອງເອີຍເນາະ. ຖ້າວ່າອັນຊ່າງເນາະ ຊິຍົກຕົວຢ່າງໃຫ້ຟັງເນາະ ພຽງເນາະ ຊິຍົກຕົວຢ່າງໃຫ້ຟັງ. ຖ້າວ່າຊ່າງບາງຄົນ ຊ່າງບາງເຈົ້ານະ ເຂົາບໍ່ເຂົ້າໃຈໃນຈຸດທີ່ເຮົາກຳລັງຊິເຮັດນີ້. ຊ່າງບາງເຈົ້ານະ ເຂົາຕ້ອງການໃຫ້ຮູ້ວ່າເຈົ້ານີ້ມີເງິນຄ່າຊ່າງພ້ອມບໍ່ເນາະ. ແຕ່ໃນເມື່ອເຂົາມາເຮັດ ບາງຄົນນີ້ເຂົາຢາກເບີກເງິນກ່ອນ. ກໍເຮົາກໍຖາມມາຫຼາຍຊ່າງພີ່ນ້ອງເນາະ. ສົມມຸດວ່າເຂົາໄດ້ລົງມືເຮັດນີ້ ບາງເທື່ອນີ້ເຂົາຈະເບີກເງິນໄປກ່ອນແບບນີ້ນະພີ່ນ້ອງ. ແຕ່ສົມມຸດວ່າເຮົາບໍ່ມີຄ່າຊ່າງນີ້ເນາະ ເຮົາກໍບໍ່ສາມາດໃຫ້ເຂົາເຮັດໄດ້ ເພາະວ່າບາງເທື່ອເຂົາຢ້ານບໍ່ໄດ້ເງິນ ບາງເທື່ອນະພີ່ນ້ອງ. ແຕ່ວ່າຖ້າຄົນທີ່ຮູ້ຈັກກັບງານທີ່ວ່າເຮົາເຮັດ ເພາະວ່າເຮົາບໍ່ແມ່ນວ່າເງິນຈາກຖົງບ່າວວຽງຈົກອອກໄປໃຫ້ເພິ່ນເນາະ ພຽງເນາະ. ຖ້າວ່າບາງຄົນເພິ່ນເຂົ້າໃຈ ຮູ້ຈັກວ່າງານເນາະ ເຮົາຕ້ອງລໍເງິນຈາກແມ່ໆໃຈດີ ແມ່ໆ FC ຜູ້ເພິ່ນສົ່ງມາໃຫ້ພີ່ນ້ອງເອີຍ ຄ່າຊ່າງເນາະ. ຢ່າງຄືທີມງານເຮົານີ້ເຂົ້າໄປນີ້ ກໍຄືວ່າທີ່ວ່າເຮົາຫາກັນນີ້ ເຮົາຫາກັນ ບາງເທື່ອບາງທີເຮົາຫາກັນຊ່ວຍຊື່ເນາະ. ແຕ່ວ່າມື້ອື່ນ ຖ້າວ່າທີມງານໄປລວມໂຕກັນເບິດຄູ່ຄົນ ກໍຊິໄດ້ຖາມເພິ່ນອີກ. ຊິໄດ້ຖາມ ແລະ ຊິໄດ້ປຶກສາເບິ່ງທີມງານອີກ ຖ້າວ່າຊິມີຄົນໃດຊິສູ້ໄປ ຫຼືວ່າຊິເຮັດໄປນຳກັນນີ້ກະ ເຮົາກະ ຄ່າສ້າງຈຳນວນທີ່ເຮົາຕັ້ງໄວ້ນີ້ ເຮົາອາດຈະໄດ້ຫານເນາະ ອາດຈະໄດ້ຫານ ແລະ ແບ່ງກັນ ຖ້າຄົນໃດຈະເຮັດນຳນະພີ່ນ້ອງ. ແຕ່ວ່າເຮົາຍົກເຮົາຍໍນີ້ ຄືວ່າເຮົາແຄ່ຊົດຊ່ວຍກັນແບບດຽວ. ຖ້າວ່າມີເຄສຂອງໝູ່ເນາະ ເຄສຂອງໝູ່ວ່າເຮັດຫັ້ນເຮັດນີ້ ໝູ່ຫາເຮົາໄປ ເຮົາກໍໄປຊ່ອຍແບບນີ້ນະພີ່ນ້ອງ. ແຕ່ວ່າທາງເຂົາລຸງປອນນີ້ກະ ເຮົາກະພະຍາຍາມແບບວ່າເຮັດໃຫ້ລາວຄຸ້ນເຄີຍ ບາງເທື່ອບາງທີຕໍ່ໄປເນາະ ລາງເທື່ອມີແມ່ FC ເນາະ ຢາກຈະຊົດຊ່ວຍເພິ່ນໃນການເຮັດເຮືອນເຮັດຫຍັງເພິ່ນກະ ຕໍ່ໄປມັນກະເວົ້າບໍ່ໄດ້ເນາະ ພຽງເນາະ. ອັນນີ້ບຸນວາສະໜາຂອງຄົນມັນບໍ່ຄືກັນ ບາງເທື່ອບາງທີອາດຈະເປັນໄປ ຕໍ່ໄປກະເປັນເຮືອນລາວກະໄດ້ເນາະ ພຽງເນາະ. ເຮົາກະເວົ້າຫຍັງບໍ່ແນ່ບໍ່ນອນພີ່ນ້ອງໃນເລື່ອງນີ້ ແຕ່ວ່າໃນເລື່ອງຂອງເຮືອນຕາຍາຍນີ້ ເຮົາກະວ່າຢາກຊິວ່າເຮັດລອງເບິ່ງຫັ້ນແຫຼະພີ່ນ້ອງເອີຍເນາະ. ເລື່ອງຜົນງານນີ້ມີແຕ່ວ່າໃຫ້ FC ລຸ້ນໄປນຳກັນພີ່ນ້ອງ FC ລຸ້ນໄປນຳກັນ. ແລ້ວກະບ່າວວຽງຮັບງານນີ້ມາເນາະ ພຽງເນາະ ບ່າວວຽງຮັບງານນີ້ມາກະບໍ່ຢາກໃຫ້ແມ່ເພິ່ນຜິດຫວັງເນາະ ພຽງເນາະ ບໍ່ຢາກໃຫ້ແມ່ FC ເພິ່ນຜິດຫວັງນຳ ເພາະວ່າເຮົາຮັບງານນີ້ແລ້ວ ເຮົາກໍຢາກເຮັດໃຫ້ມັນປະສົບຜົນສຳເລັດ ຄືງານທີ່ບ່າວວຽງໄດ້ຮັບຜ່ານມາເນາະ. ງານທີ່ບ່າວວຽງໄດ້ຮັບຜ່ານມາກະ ມັນກະປະສົບຜົນສຳເລັດເນາະ ພຽງເນາະ ທຸກຢ່າງເນາະ ພຽງເນາະ. ກໍເລີຍບໍ່ຢາກໃຫ້ມັນພາດເນາະ ພຽງເນາະ ບໍ່ຢາກໃຫ້ມັນພາດ. ແລ້ວກະຄືທຸກຄົນຮູ້ຫັ້ນແຫຼະພີ່ນ້ອງເອີຍເນາະ ກະມີຫຼາຍໆຄົນ ຫຼາຍໆຄອມເມັນເນາະ ເພິ່ນວ່າ ຄືບໍ່ຕັດບັນຫາອອກ ແລະ ບໍ່ຕ້ອງຈ້າງເຂົາພໍ່ຈ່ອຍ ບໍ່ຕ້ອງງໍ້ ບາງຄົນກະເນາະ. ອັນນີ້ເຮົາຢາກໃຫ້ເພິ່ນມີງານຫັ້ນແຫຼະພີ່ນ້ອງເອີຍ ໜຶ່ງມາກໍຢາກໃຫ້ເພິ່ນມີງານ ຢາກໃຫ້ເພິ່ນມີແນວເຮັດ. ສົມມຸດວ່າລາວຢູ່ບ້ານຢູ່ເຮືອນຊື່ໆນີ້ກະ ເຂົ້ານ້ຳລາວກະກິນນຳເຂົາລຸງປອນ ກິນນັ້ນກິນນີ້ນຳກັນຫັ້ນແຫຼະ. ອັນນີ້ກະຄືວ່າຄົນເຮົາເນາະ ຖ້າວ່າຮູ້ເຮັດຮູ້ຫຍັງ ຮູ້ປ່ຽນແປງຕົວເອງນູ້ນນັ້ນນີ້ ມັນກະ FC ຫຼືວ່າຜູ້ໃຫຍ່ເພິ່ນກະພ້ອມຈະໃຫ້ໂອກາດ ໃນເມື່ອເຮົາທຳຄວາມດີເນາະ ພຽງເນາະ. ຄືຊຸມເຂົາບ່າວວຽງນີ້ແຫຼະ ທີ່ໄປຊ່ວຍເນາະ ໄປຊ່ວຍ ຄືຊ່ວຍເຂົາລຸງປອນນີ້ແຫຼະ ເປັນເຄື່ອງໄມ້ເຄື່ອງມືນີ້ແຫຼະ. ຄືວ່າວຽງມື້ນີ້ກະໄດ້ຊື້ໄປເນາະ ເຄື່ອງໄມ້ເຄື່ອງມືຊື້ໄປນີ້ກະ ສົມມຸດວ່າຕໍ່ໄປ ສົມມຸດວ່າມັນແລ້ວເຮືອນຄຸນຕາຄຸນຫຍັງນີ້ ບາງເທື່ອບາງທີເຮົາກໍຍົກໃຫ້ທາງພໍ່ລຸງປອນເອົາໄວ້ເຮັດເຮືອນລາວ ແບບນີ້ນະພີ່ນ້ອງ. ເພາະວ່າແຕ່ກ່ອນກະທາງບ່າວວຽງເຄີຍຊື້ຢູ່ ອຸປະກອນແບບເປັນນັ້ນເປັນນີ້ເອົາໃຫ້ ເປັນຕະຫຼັບໝອກຕະຫຼັບແມັດເນາະ ພຽງເນາະ. ເຮົາຊື້ມາລາງເທື່ອເພິ່ນບໍ່ມີ ເຮົາກະເອົາໃຫ້ເພິ່ນເລີຍແບບນີ້ນະ ກໍເຄີຍຊື້ໃຫ້ພີ່ນ້ອງເອີຍເນາະ. ຖ້າຜູ້ໃດຕິດຕາມເບິ່ງຄລິບເຮົາກໍອາດຈະເຄີຍເຫັນເຮົາເອົານັ້ນເອົານີ້ໃຫ້ຢູ່ພີ່ນ້ອງ. ບາງເທື່ອເຮົາເປັນຄົນຊື້ເອງເລັກໆນ້ອຍໆເນາະ. ອັນນີ້ກໍມີແຕ່ວ່າເປັນກຳລັງໃຈ ແລະ ຜູ້ຫຼັກຜູ້ໃຫຍ່ຜູ້ເພິ່ນຕັດສິນໃຈແລ້ວ ເພິ່ນກະຄືຊິບໍ່ປະບໍ່ຖິ້ມດອກພີ່ນ້ອງເອີຍເນາະ. ແຕ່ວ່າມັນກໍຕ້ອງເຮັດໄປຕາມຂັ້ນຕອນ ເຮັດໄປຕາມເວລາພີ່ນ້ອງເອີຍເນາະ. ເພາະວ່າທຸກສິ່ງທຸກຢ່າງເນາະ ເງິນຄຳເພື່ອຊິໄດ້ມາແຕ່ລະບາດແຕ່ລະກີບເນາະ ແຕ່ລະສະຕາງນີ້ ມັນກໍຕ້ອງລໍເນາະພີ່ນ້ອງເນາະ. ເພິ່ນກໍເຮັດວຽກເຮັດງານຄືກັນພີ່ນ້ອງເອີຍ ເພິ່ນບໍ່ໄດ້ວ່າລ່ຳລວຍລົ້ນຟ້າ ແບບວ່ານັ່ງຢູ່ຊື່ກໍມີເງິນໄຫຼເຂົ້າມາຫຍັງແບບນີ້ນະພີ່ນ້ອງ. ເພິ່ນກໍເຄີຍເຮັດເຮືອນມາຫຼາຍຫຼັງ ແລ້ວກໍຕ້ອງຖ້າຫັ້ນແຫຼະພີ່ນ້ອງ. ເພາະວ່າງານ YouTube ນີ້ ງານສະພານບຸນນີ້ ເຮົາກໍຮູ້ຢູ່ແລ້ວເນາະ ທຸກຄົນນະ ບ່າວວຽງເຄີຍຮັບກະ ເພິ່ນກໍຝາກມາເທື່ອເລັກເທື່ອນ້ອຍແບບນີ້ແຫຼະ. ແຕ່ວ່າເຮົາກໍຕ້ອງໃຫ້ເຂົ້າໃຈ ບາງເທື່ອຊ່າງເຂົາເຈົ້າບໍ່ຈັກລະບົບງານ ບາງເທື່ອເຂົາກໍອາດຊິລໍບໍ່ໄດ້ແບບນີ້ນະພີ່ນ້ອງ. ແຕ່ເຮົາກໍຄຸຍກັນກັບແມ່ເພິ່ນແລ້ວເນາະພີ່ນ້ອງເນາະ ຄຸຍກັນກັບແມ່ເພິ່ນແລ້ວ ເພິ່ນກໍເຮັດໄປຕາມຂັ້ນຕອນ. ຖ້າມັນແລ້ວຈຸດນີ້ແລ້ວ ເຮົາກໍຄຸຍກັບເພິ່ນໃນຈຸດນັ້ນ. ຖ້າແລ້ວຈຸດຕັ້ງເສົາເທຄານນີ້ ກໍມີແຕ່ວ່າຊິຄຸຍກັບເພິ່ນໃນເລື່ອງຂຶ້ນໂຄງຫຼັງຄາເນາະພີ່ນ້ອງເນາະ. ໂຄງຫຼັງຄາແລ້ວ ໂຄ ງຫຼັງຄາແລ້ວ ແລ້ວກະຈັ່ງຊິໄດ້ຄຸຍກັນໃນເລື່ອງອັນກໍ່ເລື່ອງຫຍັງແບບນີ້ນະພີ່ນ້ອງ ເພາະວ່າເຮົາເອົາໄປຕາມສະເຕັບ ເອົາໄປຕາມຂັ້ນຕອນພີ່ນ້ອງເອີຍເນາະ. ເພາະວ່າເອົາດິນເຂົ້ານີ້ກະຄືຊິບໍ່ຫຼາຍປານໃດດອກ ເພາະວ່າເຮົາບໍ່ໄດ້ເຮັດໃຫ້ມັນສູງພີ່ນ້ອງເນາະ. ລໍກໍ່ແລ້ວກ່ອນພີ່ນ້ອງເນາະ ລໍກໍ່ແລ້ວກ່ອນ ແລ້ວຈັ່ງເວົ້າກັນໃນເລື່ອງເອົາດິນເຂົ້າພີ່ນ້ອງເນາະ. ດຽວໃຫ້ເພິ່ນກໍ່ແລ້ວກ່ອນ. ນີ້ແຫຼະພີ່ນ້ອງ ກໍຢາກໃຫ້ FC ຫຼາຍໆຄົນ ຫຼາຍໆທ່ານໄດ້ເຂົ້າໃຈໃນການເຮັດວຽກເຮັດງານ. ມີແຕ່ຂໍກຳລັງໃຈຈາກ FC ຫັ້ນນະພີ່ນ້ອງເນາະ ເພາະວ່າຊ່ວງນີ້ຍອດວິວມັນກໍບໍ່ຫຼາຍ ຍອດວິວມັນກໍບໍ່ຫຼາຍແດ່ເນາະ. ຂໍຄົນລະໜຶ່ງໄລ້ໜຶ່ງແຊໃນການເຮັດວຽກເຮັດງານຂອງເຮົາພີ່ນ້ອງເອີຍເນາະ. ເຮົາກໍວ່ານັ້ນ ຄືທັງພໍ່ຕູ້ແມ່ຕູ້ລາວນີ້ ລາວກໍບໍ່ໄດ້ວ່າຫຍັງດອກພີ່ນ້ອງເອີຍ ກໍຕາມໃຈລູກຫັ້ນແຫຼະ. ແຕ່ວ່າລາງເທື່ອບາງທີເນາະ ຄົນເຖົ້າເນາະພີ່ນ້ອງ ກໍອາດຈະມີເວົ້າ ບາງທີ FC ກໍວ່າຢາກເໜືອພໍ່ຕູ້ແມ່ຕູ້ ນູ້ນນັ້ນນີ້ເນາະ ພີ່ນ້ອງເນາະ. ເຮົາກໍບໍ່ຢາກເວົ້າຫຍັງຫຼາຍ ເພາະຄົນເຖົ້າເຮົາກໍເຂົ້າໃຈເພິ່ນຢູ່. ແຕ່ເຮົາເຮັດໃຫ້ບ້ານໃຫ້ເພິ່ນງາມ ພໍຝົນບໍ່ຕົກຮຳ ພໍບ້ານບໍ່ຮົ່ວ ເພິ່ນຢູ່ແບບສະດວກສະບາຍນີ້ກໍໂອເຄແລ້ວພີ່ນ້ອງເນາະ. ຢູ່ແບບສະດວກສະບາຍນີ້ກໍໂອເຄແລ້ວລະ. ມີວ່າຕິດຕາມເບິ່ງຕໍ່ໄປພີ່ນ້ອງເນາະ. ຊິ 100% ຜູ້ໃດຢາກຮູ້ວ່າ 100% ຫຼືວ່າບໍ່ 100% ນີ້ກໍມີແຕ່ວ່າຕິດຕາມເບິ່ງ. ຖ້າເຮົາເບິ່ງເລັກໆນ້ອຍໆ ເບິ່ງຄລິບເລັກໆນ້ອຍໆ ກໍບາງເທື່ອບາງທີກໍອາດຈະບໍ່ນັ້ນ ແຕ່ວ່າເນາະພີ່ນ້ອງ ກໍມີແຕ່ວ່າຖ້າ FC ຄົນໃດເຂົ້າມາເນາະ ເຂົ້າມາແລ້ວ ຢາກຈະສົມທົບເນາະພີ່ນ້ອງເນາະ ເຂົ້າມາເຫັນແລ້ວຢາກຈະສົມທົບ ຢາກຈະຊ່ວຍເນາະ ກະຕິດຕໍ່ມາໄດ້ພີ່ນ້ອງເອີຍ ໃນທີມງານນີ້ແຫຼະ ບໍ່ວ່າຊ່ອງທາງໃດກໍແລ້ວແຕ່ພີ່ນ້ອງເນາະ. ທາງເຮົານີ້ກະຍັງຮັບເບິດພີ່ນ້ອງແມ່ໆ FC ເນາະ ຮັບເບິດທຸກຊ່ອງທາງ ທຸກຊ່ອງທາງ ແລະກະເງິນທີ່ແມ່ໆ FC ຊ່ວຍເຂົ້າມາເນາະ ເຮົາກະຊິຈົດໄວ້ ແລະຮັບບິນມາແລ້ວ ເຮົາກະຊິໄດ້ຮູ້ວ່າຄ່າໃຊ້ຈ່າຍໃນການເຮັດບ້ານເຮັດເຮືອນຂອງພໍ່ຕູ້ແມ່ຕູ້ ຫຼືວ່າຕາຍາຍນີ້ ແລ້ວເມັດເສັດເບິດທັງຫຼັງເນາະ. ສົມມຸດວ່າມັນແລ້ວເນາະພີ່ນ້ອງເນາະ ມັນຕົກວ່າເປັນເງິນນີ້ເປັນລາຄາເທົ່າໃດເນາະພີ່ນ້ອງເນາະ ເປັນເງິນວ່າລາຄາເທົ່າໃດ ບ້ານຕາຍາຍພີ່ນ້ອງເອີຍເນາະ. ເຮົາຈັ່ງຊິໄດ້ຮູ້ເດ້ພີ່ນ້ອງ ເພາະວ່າເຮົາຊື້ສິ່ງຂອງນີ້ແຕ່ລະຢ່າງນີ້ ເຮົາຊິເກັບບິນໄວ້ ເກັບບິນໄວ້ ແລ້ວກະໄວ້ລວມຍອດບາດສຸດທ້າຍ ວ່າເຮົາເຮັດບ້ານປູນ ເຮັດບ້ານປູນຂະໜາດນີ້ ມັນຊິເບິດເງິນສ່ຳນີ້ສ່ຳນີ້ບໍ່ຫັ້ນນະພີ່ນ້ອງ. ແລ້ວກໍຢາກໃຫ້ທຸກຄົນເຂົ້າໃຈ ແມ່ນຢູ່ ຖ້າບ້ານໄມ້ນີ້ກໍ ຄຸມື້ນີ້ກໍ ຖ້າເຮົາເຮັດໃຫຍ່ກໍຖືວ່າອັນນັ້ນຢູ່ ແຕ່ວ່າຄືເວົ້າຫັ້ນແຫຼະ ທຸກສິ່ງທຸກຢ່າງເນາະ ມັນກໍຕ້ອງມີຄ່າສ້າງ ຄ່າຊື້ອຸປະກອນເນາະ ເພາະວ່າຄຸມື້ນີ້ອຸປະກອນນະມັນແພງພີ່ນ້ອງເອີຍເນາະ. ມັນບໍ່ຄືເດ້ຕອນທີ່ບ່າວວຽງເຮັດເຮືອນນີ້ ຕອນທີ່ບ່າວວຽງເຮັດເຮືອນນີ້ ປູນນີ້ກະສອບໜຶ່ງ 100 ບາດພີ່ນ້ອງເອີຍ ຕອນທີ່ບ່າວວຽງເຮັດເຮືອນນະ. ແຕ່ວ່າຕອນນີ້ນັ້ນ ໂອ້ຍ ເວົ້າຫຍັງແດ່ໝານ້ອຍເອີຍ? ຄັນຜິວບໍ່? ຫອມບໍ່? ໂອ້ຍ ຢ່າມາ ມາ ເຝົ້າມາ ມັນຊິຕິດນະ. ອາບນ້ຳນຸ່ງເສື້ອກ່ອນ ນຸ່ງເສື້ອກ່ອນຈັ່ງມາ. ອາບນ້ຳມາໃໝ່ ຍັງເສື້ອຍັງບໍ່ນຸ່ງ ຢາກແລ່ນເຂົ້າມາກ້ອງນະ. ໂຕແລ້ວນຸ່ງເສື້ອນຸ່ງສົ້ງກ່ອນ. ຫອມໄໝ? ເອີ ຫອມ ຫອມ. ນຸ່ງເສື້ອກ່ອນ ນຸ່ງເສື້ອກ່ອນ. ເອີ ເພາະວ່າແຕ່ວ່າວຽງເຮັດເຮືອນແຕ່ກີ້ ປູນກະສອບ ສອບລະ 100. ເອົາມາສະບາຍ ຫອມແທ້ນີ້. ສະບາຍດີປ້າລຸງກ່ອນ. ສະບາຍດີ. ພົບກັບບິວຕີ້ ແຂ້ວເຫັນອີກແລ້ວ. ໂທຫາແມ່ຕູ້ໃສນະ? ຕູ້ວິວນະ. ໂຕຫຍັງເພິ່ນນອນນະ? ນອນຢູ່ ນອນຢູ່. ສະບາຍດີປ້າລຸງນີ້ ໃຫ້ປ້າລຸງເບິ່ງນີ້ນະ. ບີຜູ້ອາບນ້ຳຫົວທັນນະບີຊ້ຳນີ້. ຟັງ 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 ແມ່ຕູ້ຖາມນະ ເຊົາແລ້ວບໍ່ເຈັບແຂ້ວນະ? ເຊົາແລ້ວ. ອ້າປາກໃຫ້ເພິ່ນເບິ່ງ. ໃສແຂ້ວ ຢູ່ໃສແຂ້ວ? ເວີ້ຍ ບໍ່ມີຮອດແຂ້ວ. ເອີຍ ຄົນບໍ່ຊ່າງບໍ່ມີແຂ້ວອັນນີ້ ຄົນບໍ່ມີແຂ້ວອັນນີ້. ອ່ານເປັນໄດ້ ກ ໄກ່ ແລ້ວອ່ານ ກ ໄກ່ ໃຫ້ແມ່ຕູ້ຟັງ. ວ້າຍ ເກັ່ງແທ້ ເກັ່ງແທ້. ຜູ້ໃດຟັງບໍ່ຄັກບໍ່ຈັກຫຍັງເລີຍ. ບໍ່ ເພິ່ນຟ້ອນບໍ່? ເພິ່ນຟ້ອນແບບໃດຫັ້ນນະ? ຟ້ອນແບບນີ້. ຟ້ອນແນວໃດລູກ? ຟ້ອນແນວໃດ? ຟ້ອນໃຫ້ເບິ່ງຢູ່ ຟ້ອນໃຫ້ປ້າລຸງເບິ່ງຢູ່. ເພິ່ນຟ້ອນຊິເຮັດບຸນບໍ່ລູກບໍ່? ໃຫ້ໝູ ໃຫ້ໝູຮຽນ ໃຫ້ໝູຮຽນ ພໍ່ຮຽນຫູ. ເອົາ ບາຍບາຍປ້າລຸງຢູ່ ພໍ່ຊິຈົບຄລິບກ່ອນ. ຈຸບໆ. ພີ່ນ້ອງເອີຍເນາະ ພີ່ນ້ອງ ຄລິບນີ້ກໍບ່າວວຽງກໍຊິຂໍຈົບລົງໄວ້ກ່ອນເນາະ ເພາະວ່າຄຸມື້ນີ້ປູນນະ ກະສອບໜຶ່ງນະມັນ 100 ກວ່າບາດ 150 60 170 ເນາະ ພຽງເນາະ 170. ແຕ່ກີ້ນະບ່າວວຽງເຮັດເຮືອນນີ້ 100 ດຽວ ພີ່ນ້ອງເນາະ. ດຽວນີ້ມັນຢາກຂຶ້ນເຄິ່ງຕໍ່ເຄິ່ງແລ້ວ ພີ່ນ້ອງເອີຍ ເຄິ່ງຕໍ່ເຄິ່ງລະ ຖືວ່າແພງ ແພງມາກມື້ນີ້ ພີ່ນ້ອງເນາະ. ທຸກຢ່າງ ຄືບ່າວວຽງເຮັດເຮືອນນີ້ແຫຼະ ມັນກໍໄປ ຂະໜາດວ່າເຮືອນເຮົາເອງ ຍັງເຮັດໄປທີລະຂັ້ນຕອນເນາະ ພຽງເນາະ ທີລະເລັກທີລະໜ້ອຍ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຝາກຂໍກຳລັງໃຈຈາກ FC ແດ່ພີ່ນ້ອງ ຖ້າວ່າຜິດພາດ ຫຼືວ່າບ່າວວຽງເວົ້າຜິດພາດປະການໃດ ກໍຕ້ອງກາບຂໍໂທດຂໍອະໄພ. ມີແຕ່ວ່າແມ່ໆ FC ຄົນໃດຢາກຈະສົມທົບເນາະ ພີ່ນ້ອງເນາະ ເຮັດເຮືອນຄຸນຕາຄຸນຍາຍ ເຮືອນນ້ອງອ້ວນເນາະ ພີ່ນ້ອງເນາະ ກໍຕິດຕໍ່ມາໄດ້ ພີ່ນ້ອງ. ສຳລັບຄລິບນີ້ກໍຂໍກ່າວຄຳວ່າສະບາຍດີ ພີ່ນ້ອງເນາະ.